ະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະຊິມີເມນູມານຳສະເໜີເນາະພີ່ນ້ອງເນາະ, ແກງອ່ອມໝູ. ອັນນີ້ກະຊິເປັນມະເຂືອ ເຄື່ອງຄຽງເຮົາ ເຄື່ອງຄຽງນີ້ ມະເຂືອ ເຫັດເຟືອງ ບໍ່ແມ່ນເຫັດເຟືອງ ເຫັດນາງຟ້າພີ່ນ້ອງ. ນີ້ກະຫຼ່ຳ ອັນນີ້ກະຊິເປັນດອກກະຫຼ່ຳ ຕົ້ນຫອມ ຕົ້ນຫອມ ອັນນີ້ກະຜັກຊີເນາະ ຜັກຊີລາວ ແລ້ວກະຊິມີຜັກກາດດອກ. ເບິດເທົ່ານີ້ພີ່ນ້ອງ ເຄື່ອງອ່ອມ ແລ້ວກະອ່ອມໃສ່ເນື້ອສັນຄໍໝູ. ໄປເບິ່ງໄປຊົມກັນເລີຍເນາະພີ່ນ້ອງ ວ່າຊິເປັນຈັ່ງໃດ. ຂົ້ວໝູລົງໄປເນາະພີ່ນ້ອງ ໃສ່ພິກ ໃສ່ເຂົ້າເບືອ ໃສ່ຫົວໄຂ່ ໃສ່ໃບມະກູດລົງໄປ. ພໍໝູສຸກແລ້ວກະໃສ່ຜັກລົງໄປ. ເກືອລົງກ່ອນ ເກືອລົງເນາະພີ່ນ້ອງ. ຜັກນີ້ມັນສຸກຍາກເນາະ ມັນດິບກິນຍືນທ້ອງ. ຜັກລົງເລີຍເນາະພີ່ນ້ອງ. ນະ ໃສ່ຫຼາຍແຊບຫຼາຍ. ໃສ່ຜົງວິເສດລົງໄປເນາະ ໃສ່ປາແດກ ຂາດບໍ່ໄດ້. ເຂົ້າກັນກ່ອນ ເນາະ. ສຸດທ້າຍເອົາ ຊີລາວລົງໄປ ຊີລົງໄປ ລົງນຳຫຼັງ. ຫອມມາໃສ່ ສຸກສາ ໂອ້ ຫອມເວີຍ ຫອມຄັກຂະໜາດ. ຄືອ່ອມຢູ່ບໍ່?